ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ລົງຕິດຕາມກວດກາຄວາມພ້ອມຮອບດ້ານຂອງແຕ່ລະອະນຸກຳມະການ ເພື່ອກະກຽມຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ຊຶ່ງຈະຈັດຂຶ້ນໃນເດືອນພະຈິກທີ່ວ່າຈະມາເຖິງນີ້. ໃນວັນທີ 13 ຕຸລາ 2025, ທ່ານ ອັດສະພັງທອງ ສີພັນດອນ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ທັງເປັນປະທານຄະນະກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ພ້ອມຄະນະ ໄດ້ລົງຕິດຕາມ, ຊຸກຍູ້, ກວດກາຄວາມພ້ອມຮອບດ້ານຂອງແຕ່ລະອະນຸກຳມະການຝ່າຍຕ່າງໆ ທີ່ສະໜາມກິລາແຫ່ງຊາດຫຼັກ 16. ໃນການລົງຄັ້ງນີ້, ທ່ານ ອັດສະພັງທອງ ໄດ້ຊຸກຍູ້ໃຫ້ແຕ່ລະອະນຸກຳມະການຝ່າຍຕ່າງໆ ເຊັ່ນ ອະນຸກຳມະການເປີດປິດ, ນຳໃຊ້ສະໜາມກາງເປັນການຊ້ອມເປີດປິດງານ, ການປະດັບປະດາ, ການຈັດສັນຄວາມເປັນລະບຽບຮຽບຮ້ອຍໃນຮອບສະໜາມໃຫ້ມີຄວາມສວຍງາມ ແລະ ສອດຄ່ອງກັບເອກະລັກຂອງຮີດຄອງປະເພນີອັນດີງາມຂອງຊາດລາວເຮົາ. ອະນຸກຳມະການສະຖານທີ່ ປະສານສົມທົບກັບພາກສ່ວນກ່ຽວຂ້ອງໃນການປັບປຸງສະໜາມການແຂ່ງຂັນ, ລະບົບນ້ຳ, ໄຟຟ້າ, ປັບປຸງລະບົບໄຟແສງສີ, ທວນໄຟ, ຈັດສັນບ່ອນນັ່ງແຂກ VIP, ປັບປຸງສະໜາມແລ່ນລານ, ສະໜາມເປີດປິດ, ຕ້ອງໃຫ້ມີເຄື່ອງຈັກປັ່ນໄຟຟ້າສຳຮອງໄວ້ໃນຍາມສຸກເສີນ ແລະ ວຽກງານປິ່ນອ້ອມອື່ນໆ. ອະນຸກຳມະການຕັ້ງຄ້າຍເຍົາວະຊົນທົ່ວປະເທດ ໃຫ້ປະສານສົມທົບກັບອະນຸກຳມະການສະຖານທີ່ ເພື່ອກຳນົດຈຸດທີ່ຕັ້ງວາງສະແດງໃຫ້ມີຄວາມເໝາະສົມ ແລະ ປອດໄພ. ອະນຸກຳມະການພິທີການ ຕ້ອງອອກແຜນຜັງ, ປະສານສົມທົບພາກສ່ວນທີ່ກ່ຽວຂ້ອງ ໃນການກະກຽມຫ້ອງຮັບຮອງແຂກ VIP ເພື່ອໃຫ້ສອດຄ່ອງ ແລະ ກົມກືນກັບອະນຸກຳມະການປະດັບປະດາ. ພ້ອມນີ້ກໍໃຫ້ແຕ່ລະອະນຸກຳມະການຝ່າຍຕ່າງໆ ຕ້ອງປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ສຸມທຸກກຳລັງໃຫ້ກຽມພ້ອມສະໜາມກາງໃຫ້ສຳເລັດ ແລະ ທັນເວລາ, ລວມທັງຄວາມເປັນລະບຽບຮຽບຮ້ອຍ ເພື່ອກຽມພ້ອມເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ໃນວັນທີ 15 ພະຈິກ 2025 ທີ່ຈະມາເຖິງນີ້.